ປະຊາຊົນບ້ານນາຕັງໃຕ້ ແມ່ນຖືອາຊີບການເຮັດນາເປັນຫຼັກ, ໂດຍສ່ວນໃຫຍ່ແມ່ນອາໄສການຜະລິດແບບທຳມະຊາດ, ເຮັດໃຫ້ໄດ້ຜົນຜະລິດບໍ່ດີເທົ່າທີ່ຄວນ ແລະ ປະຊາຊົນບາງຄອບຄົວແມ່ນຍັງອຶດເຂົ້າ. ຄອບຄົວຂອງທ້າວຜັນກໍເປັນຄອບຄົວໜຶ່ງທີ່ພົບຄວາມຫຍຸ້ງຍາກຂັດສົນ, ດີ້ນຮົນຫາລ້ຽງຄອບຄົວເຖິງ 11 ຄົນ. ເຂົ້າທີ່ໄດ້ໃນແຕ່ລະປີແມ່ນບໍ່ເຄີຍພຽງພໍກັບຄວາມຕ້ອງການ. ຂ້າພະເຈົ້າເອງນີ້ຄືນີ້ທ້າວຜັນ ແຕ່ກ່ອນຮອດອຶດແລະເຂົ້າ ຮອດຊື້ແລະເຂົ້າກິນ ກໍບໍ່ໄດ້ງາມ ແລະກໍບໍ່ໄດ້ໃສ່ຝຸ່ນໃສ່ຫຍັງ ໃສ່ທຳມະຊາດ ປ່ອຍໃຫ້ງົວກິນໝົດ ເຂົ້າມັນບໍ່ໄດ້ເອົາພຽວເຂົ້າຊ້ຳ. ໄປຖອດຖອນບົດຮຽນມາຈາກເມືອງອາດສະພອນ ໄປຮຽນຫວ່າງແລ້ວ ການປູກເຂົ້າ ມາແລ້ວມາຈູດຂີ້ແກບ ແລ້ວກໍມາປະສົມກັບນ້ຳກັບນ້ຳຕານຫັ້ນ ແປວ່າ 2 ລິດຕໍ່ 3 ເປົາ ແລ້ວຂີ້ງົວແດ່ມາໃສ່ ມັນໄຖບົ່ມໄວ້ພື້ນ. ກ້າມັນກໍແຜ່ດີເດ້ ຕົ້ນຕໍເຂົ້າເບິ່ງກໍງາມ ເຖິງປັດຈຸບັນນີ້ງາມໝົດດຽວນີ້. ອັນນີ້ນາຜູ້ຂ້າ 3 ເຮັກຕາຈຸດ 8 ແຕ່ເຂົ້າຫັ້ນໄດ້ແຕ່ 80 ແຕ່ກ່ອນ ເຖິງປັດຈຸບັນນີ້ຫັ້ນວ່າປີກາຍນີ້ກໍໄດ້ 200 ກະສອບ. ກໍບໍ່ໄດ້ຊື້ດອກ ປັດຈຸບັນນີ້ຮອດຂາຍເຂົ້າ ແຕ່ນາບໍ່ໄດ້ຂະຫຍາຍອອກ ໄດ້ເທົ່າເກົ່າແຫຼະນາ. ປີນີ້ຫັ້ນ ຂ້ອຍຫັ້ນຕາມຂ້ອຍເບິ່ງ ກົກເຂົ້ານີ້ງາມຫັ້ນ ລື່ນເກົ່າ. ປັດຈຸບັນ ຄອບຄົວຂອງລາວກາຍເປັນຄອບຄົວທີ່ສາມາດມີເຂົ້າກິນກຸ້ມຕະຫຼອດປີ ແລະ ສາມາດພັດທະນາວິທີການຜະລິດກະສິກຳຂອງຕົນເອງໃຫ້ດີຂຶ້ນ, ເຊິ່ງກາຍເປັນແບບຢ່າງໃຫ້ຫຼາຍຄອບຄົວໄດ້ນຳເອົາໄປເປັນບົດຮຽນ. ນອກຈາກນີ້, ລາວຍັງເປັນສະມາຊິກກຸ່ມທ້ອນເງິນຂອງບ້ານໃນການຝາກປະຢັດຕື່ມອີກ. ເລື່ອງກຸ່ມເງິນທ້ອນນີ້ກະຄືເຫັນມາແລ້ວ ການຝາກນີ້ຄືຜູ້ຂ້າເອງນີ້ກະບໍ່ໄດ້ຂາດດອກ ແຕ່ວ່າໝູ່ພາຝາກ 2 ເດືອນໄດ້ຝາກເທື່ອໜຶ່ງ.